ໃນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນວັນທີ 7 ກໍລະກົດ 2026 ພາຍໃຕ້ການເປັນປະທານຂອງທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໃນກອງປະຊຸມ ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ຂຶ້ນຊີ້ແຈງຕໍ່ຄຳຖາມຂອງສະມາຊິກສະພາແຫ່ງຊາດ ກ່ຽວກັບຄວາມຄືບໜ້າ ແລະ ມາດຕະການແກ້ໄຂການຫັນການຄຸ້ມຄອງງົບປະມານເປັນທັນສະໄໝ, ເຊິ່ງຈາກເມື່ອກ່ອນ ການຈັດເກັບລາຍຮັບເປັນເງິນສົດກວມເປັນສ່ວນຫຼາຍ ແລະ ຈັດເກັບລາຍຮັບຜ່ານທະນາຄານຍັງກວມອັດຕາສ່ວນໜ້ອຍ, ເຊິ່ງນັບແຕ່ປີ 2020 ເປັນຕົ້ນມາ, ກະຊວງການເງິນໄດ້ສຸມໃສ່ຫັນເປັນທັນສະໄໝ, ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ, ເຊິ່ງມີຜົນສຳເລັດທີ່ພົ້ນເດັ່ນຫຼາຍດ້ານ, ສາມາດສັງລວມໄດ້ດັ່ງນີ້: ດ້ານການຈັດເກັບລາຍຮັບເພີ່ມຂຶ້ນຢ່າງຈະແຈ້ງ, ຂະແໜງພາສີໄດ້ນຳໃຊ້ລະບົບພາສີທັນສະໄໝລວມສູນ Smart Custom ຢູ່ບັນດາດ່ານພາສີສາກົນ, ເຮັດໃຫ້ໄລຍະ 3 ປີຜ່ານມາ ສາມາດເກັບລາຍຮັບເພີ່ມຂຶ້ນສະເລ່ຍ 34% ຕໍ່ປີ. ຂະແໜງສ່ວຍສາອາກອນນຳໃຊ້ລະບົບ TaxRIS ໃນການຄຸ້ມຄອງຫົວໜ່ວຍວິສາຫະກິດໄດ້ກວ່າ 195,000 ຫົວໜ່ວຍ, ເກັບລາຍຮັບເພີ່ມຂຶ້ນ 251%, ສະເລ່ຍເພີ່ມຂຶ້ນຫຼາຍກວ່າ 20% ຕໍ່ປີ. ອາກອນດິຈິຕອນ, ການເກັບອາກອນຈາກການຄ້າທາງເອເລັກໂຕນິກ, ໂດຍສະເພາະການລົງທະບຽນຂອງຫົວໜ່ວຍທີ່ບໍ່ມີທີ່ຕັ້ງຢູ່ປະເທດລາວ ເຊັ່ນ Microsoft, Facebook, YouTube, Netflix ເລີ່ມຈັດຕັ້ງປະຕິບັດແຕ່ທ້າຍປີ 2024 ເປັນຕົ້ນມາ, ສາມາດເກັບລາຍຮັບໄດ້ປະມານ 12 ລ້ານໂດລາສະຫະລັດ. ໃບເກັບເງິນເອເລັກໂຕນິກ e-Tax Invoice ໄດ້ສຳເລັດການຜັນຂະຫຍາຍລະບົບຄຸ້ມຄອງໃບເກັບເງິນອາກອນເອເລັກໂຕນິກແລ້ວໃນສີ່ແຂວງຄື ນະຄອນຫຼວງວຽງຈັນ, ເມືອງວັງວຽງ, ນະຄອນຫຼວງພະບາງ ແລະ ແຂວງຈຳປາສັກ, ເສັ້ນທາງເລກ 16 ເກັບລາຍຮັບເພີ່ມຂຶ້ນກວ່າ 25 ຕື້ກວ່າກີບ. ການຄຸ້ມຄອງອາກອນທີ່ດິນ ສຳເລັດການເຊື່ອມຕໍ່ຖານຂໍ້ມູນທີ່ດິນແຫ່ງຊາດກັບລະບົບຄຸ້ມຄອງລາຍຮັບສ່ວຍສາອາກອນ, ສາມາດດຶງຂໍ້ມູນຕອນດິນໄດ້ກວ່າ 2 ລ້ານຕອນ, ກຳນົດທີ່ຕັ້ງແລ້ວ 1.4 ລ້ານຕອນ. ປະຊາຊົນສາມາດປັກໝຸດຕອນດິນດ້ວຍຕົນເອງຜ່ານແອັບພລິເຄຊັນ MOF Land Tax ແລະ ຊຳລະຜ່ານແອັບຂອງບັນດາທະນາຄານໄດ້, ເກັບຄ່າທຳນຽມບໍລິການ ແລະ ກອງທຶນແບບລວມສູນ. ຜັນຂະຫຍາຍລະບົບດັ່ງກ່າວ ສາມາດຫັນເກັບລາຍຮັບຄ່າບໍລິການຕ່າງໆ ເຂົ້າບັນຊີຄັງເງິນແຫ່ງລັດແບບລວມສູນ ແລະ ໄດ້ສຳເລັດການຜັນຂະຫຍາຍລະບົບແລ້ວຢູ່ 15 ດ່ານສາກົນ ແລະ ຈະສືບຕໍ່ໃຫ້ສຳເລັດອີກ 12 ດ່ານເປົ້າໝາຍພາຍໃນປີ 2026. ພ້ອມທັງຂະຫຍາຍລະບົບ D-Filing ໄປສູ່ຂະແໜງແຮງງານ ແລະ ສະຫວັດດີການສັງຄົມ, ຂະແໜງເຕັກໂນໂລຊີ ແລະ ການສື່ສານ ແລະ ບັນດາຂະແໜງການອື່ນໆໃນຂອບເຂດທົ່ວປະເທດ. ດ້ານການຄຸ້ມຄອງລາຍຈ່າຍ, ຫຼຸດຂັ້ນຕອນເພື່ອໂປ່ງໃສ, ກະຊວງການເງິນໄດ້ຊຸກຍູ້ ແລະ ຜັນຂະຫຍາຍນຳໃຊ້ລະບົບຂໍ້ມູນຂ່າວສານການເງິນພາກລັດ ເຂົ້າໃນການປະຕິບັດລາຍຈ່າຍງົບປະມານ, ຄັງເງິນແຫ່ງລັດທີ່ໄດ້ນຳໃຊ້ສາລະບານບັນຊີງົບປະມານໃໝ່ລວມສູນ, ການເບີກຈ່າຍຜ່ານບັນຊີດຽວຄັງເງິນແຫ່ງລັດ ດັ່ງນີ້: ຫຼຸດຜ່ອນຂອດການເບີກຈ່າຍ, ຫຼຸດຂັ້ນຕອນການເບີກຈ່າຍງົບປະມານຈາກ 22 ຂັ້ນຕອນເຫຼືອພຽງເກົ້າຂັ້ນຕອນ ແລະ ຫຼຸດການເຊັນເອກະສານຈາກສີ່ລາຍເຊັນເຫຼືອສອງລາຍເຊັນ, ໂດຍໃຊ້ລາຍເຊັນເອເລັກໂຕນິກລວມສູນການຈ່າຍ, ນຳໃຊ້ບັນຊີດຽວຄັງເງິນແຫ່ງລັດ TSA ຢູ່ທະນາຄານແຫ່ງ ສປປ ລາວ, ຫຼຸດການໃຊ້ເງິນສົດ, ນຳໃຊ້ບັດເງິນສົດ Smart Cash ແລ້ວໃນ 15 ແຂວງ ແລະ ກຳລັງຂະຫຍາຍອີກສາມແຂວງ ເພື່ອລົບລ້າງການຮັກສາເງິນສົດຢູ່ບັນດາຫົວໜ່ວຍງົບປະມານ. ການລົງທຶນລັດ ນຳໃຊ້ລະບົບຈັດຊື້ຈັດຈ້າງລວມສູນແບບເອເລັກໂຕນິກແລ້ວຢູ່ສີ່ກະຊວງອ້ອມຂ້າງ ແລະ ນະຄອນຫຼວງວຽງຈັນ. ແຜນການ ແລະ ຄາດໝາຍສູ້ຊົນຈຸດສຸມ 5 ປີໃນຕໍ່ໜ້າ 2026 ຫາ 2030 ອີງຕາມມະຕິ 4/ລບ ວ່າດ້ວຍແຜນການຫັນລາຍຮັບເປັນທັນສະໄໝໄລຍະ 5 ປີ 2026 ຫາ 2030 ປະກອບມີຫ້າແຜນວຽກຈຸດສຸມ ແລະ 55 ໜ້າວຽກສຳຄັນ, ໂດຍລັດຖະບານໄດ້ກຳນົດຄາດໝາຍຄວາມສຳເລັດໄວ້ດັ່ງນີ້: ປີ 2026 ສູ້ຊົນໃຫ້ໄດ້ 25%, ປີ 2027 ສູ້ຊົນໃຫ້ໄດ້ 60%, ປີ 2028 ສູ້ຊົນໃຫ້ໄດ້ 80%, ປີ 2029 ສູ້ຊົນໃຫ້ໄດ້ 95%, ປີ 2030 ສຳເລັດ 100% ຂອງແຜນການ 5 ປີ. ໃນກອງປະຊຸມ, ທ່ານ ສັນຕິພາບ ພົມວິຫານ ໄດ້ສະເໜີບັນດາມາດຕະການ ແລະ ຂໍ້ສະເໜີຕໍ່ສະມາຊິກສະພາແຫ່ງຊາດ ເພື່ອໃຫ້ໄດ້ຕິດຕາມ ແລະ ຊຸກຍູ້ທຸກຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ປະຕິບັດຕາມຄຳສັ່ງເລກທີ 33/ນຍ ຢ່າງເຄັ່ງຄັດ ດ້ວຍການເຊື່ອມຕໍ່ ແລະ ນຳໃຊ້ລະບົບຄຸ້ມຄອງເກັບຄ່າທຳນຽມ ແລະ ບໍລິການຕ່າງໆ ຢູ່ດ່ານສາກົນ ຜ່ານລະບົບຊຳລະລວມສູນ ເພື່ອໂອນເຂົ້າບັນຊີຄັງເງິນແຫ່ງລັດໂດຍກົງ, ພ້ອມທັງປຸກລະດົມຜູ້ປະກອບການ ແລະ ສັງຄົມ ເຂົ້າໃຈຕໍ່ການປະຕິບັດພັນທະຂອງຕົນເອງຕາມລັດຖະທຳມະນູນ, ເປັນເຈົ້າການຊຸກຍູ້ໂຄສະນາປຸກຈິດສຳນຶກໃຫ້ຜູ້ປະກອບການ ແລະ ສັງຄົມຮັບຮູ້, ເຂົ້າໃຈ ແລະ ນຳໃຊ້ລະບົບຄຸ້ມຄອງໃບເກັບເງິນອາກອນເອເລັກໂຕນິກຢ່າງກວ້າງຂວາງ ເພື່ອເຮັດໃຫ້ລາຍຮັບຂອງທ້ອງຖິ່ນເພີ່ມຂຶ້ນ.